ເຄ ສະບາຍດີ ສະບາຍດີທຸກຄົນ. ມື້ນີ້ຈະມາສອນວິທີການເບກໜ້າເຈຍ ແລະ ວິທີການໃສ່ເລກໜ້າເຈຍ ໂດຍເປັນເລກໂຣມັນ ແລະ ເລກໂຣແມງ. ມາເລີຍ ສະຕາດກັນເລີຍບາດນີ້ນະ. ກ່ອນອື່ນໝົດໄດ້ເປີດເວີດຄືນ ແລະ ເຂົ້າເພຈເລເອົາ ຈາກນັ້ນເຂົ້ານີ້ ເບຣກ ອັນນີ້ຕົວເບຣກເຈຍຂຶ້ນເທິງ ແລະ ຕົວນີ້ມັນເບຣກເຈຍລົງລຸ່ມ. ສະນັ້ນຂ້ອຍຈະ ແຕ່ວ່າການເບຣກມັນຄືກັນ ແຕ່ວ່າຂ້ອຍຈະສອນເບຣກລົງລຸ່ມບາດນີ້ ເພາະວ່າຂ້ອຍຕ້ອງການເບຣກລົງລຸ່ມມາ. ຫຼັງຈາກເບຣກປຶບແລ້ວ ຄລິກໃສ່ໜ້າທີ່ເຮົາເບຣກແລ້ວ ຢູ່ບ່ອນເກົ່ານີ້ ພຽງແຕ່ວ່າເຂົ້າແພັກເຊັດອັບນີ້ ເຂົ້ານີ້ປຶບ ເພາະຂ້ອຍຈະລັອກເຈຍໄວ້ ຂ້ອຍຈະລັອກໜ້າເຈຍທີ່ຂ້ອຍເບຣກໄວ້ເມື່ອກີ້ນີ້. ເຂົ້າເລເອົານີ້ ຫຼັງຈາກນັ້ນເຂົ້ານີ້ ອັນນີ້ມັນຈະສະເລັກໄວ້ໃຫ້ຂ້ອຍອອໂຕ້ເລີຍ. ຕົວນີ້ຂ້ອຍຈະໃຊ້ເປັນດິສເຊັກຊັນ ຕົວນີ້ຂ້ອຍຈະໃຊ້ເປັນດິສເຊັກຊັນຄືກັນ ຕົວນີ້ນະ. ເພາະວ່າຂ້ອຍຕ້ອງການ ເວລາຂ້ອຍໃສ່ເລກໜ້າເຈຍ ໃຫ້ມັນລັອກອອໂຕ້ໃຫ້ຂ້ອຍ. ແຕ່ຕົວນີ້ມັນໃສ່ສະເພາະ ແຕ່ວ່າໃສ່ມັນຄ້າຍໆຄືກັນ ແຕ່ວ່າຂ້ອຍຈະສອນວິທີລິງຕ່າງຫາກ. ຫຼັງຈາກນັ້ນຂ້ອຍໃສ່ນີ້ປຶບ ແລ້ວຂ້ອຍໂອເຄ. ຫຼັງຈາກນັ້ນ ອັນນີ້ມັນຈະລັອກອອໂຕ້. ຂ້ອຍຈະສອນພຽງແຕ່ສອງໜ້ານະ ຄື ເພາະວ່າທຸກໆໜ້າລັອກຄືກັນໝົດ. ພຽງແຕ່ວ່າເຈົ້າຕ້ອງການລັອກຈັກໜ້າ ໃຫ້ເຈົ້າເອົາໄປລັອກເອງ. ວິທີເບິ່ງກໍຄືງ່າຍໆ ເຮົາຄລິກໃສ່ ດັບເບິນຄລິກໃສ່ບ່ອນຟູເດີເຊັກຊັນ ຫຼືວ່າເຮດເດີເຊັກຊັນກໍໄດ້. ນີ້ຈະເຫັນຕາຍຕົວເລີຍ ມັນຈະເປັນໂຊໃຫ້ເຮົາເຊັກຊັນ 1 ເຊັກຊັນ 2 ຕົວນີ້ນະ. ປຶບແລ້ວນະ ເຮົາເບຣກ ເຮົາລັອກອອໂຕ້ແລ້ວບາດນີ້ນະ. ຫຼັງຈາກນັ້ນ ດັບເບິນຄລິກອອກ ຂ້ອຍຈະໃສ່ເປັນຕົວເລກບາດນີ້ນະ ໃສ່ເປັນເລກໜ້າເຈຍ ຄືໃສ່ເລກໜ້າເຈຍເນາະ. ປຶບ ແລ້ວເຂົ້າອິນເສີດ ແລ້ວເຂົ້າເພຈນຳເບີ ປຶບ ຂ້ອຍຈະໃສ່ເລືອກບອດທອມ ຕົວນີ້ ແລ້ວຂ້ອຍໃສ່ແບບນີ້ ປຶບ ຈະເຫັນວ່າມັນຂຶ້ນມາເປັນ ອັນນີ້ເປັນເຊັກຊັນ 2 ມັນກໍ ເພາະມັນມີສອງໜ້າເຈຍຊື່ໆ. ຫຼັງຈາກນັ້ນຂ້ອຍຈະມາແຍກ ບໍ່ໃຫ້ມັນລິງກັນບາດນີ້ ບໍ່ໃຫ້ໜ້າເຈຍເທິງໜ້າເຈຍລຸ່ມມັນລິງກັນ ເພາະເວລາຂ້ອຍຈະປ່ຽນໃສ່ເລກໂຣມັນກັບເລກໂຣແມງ ມັນຈະລິງເຂົ້າຫາກັນ. ປຶບ ຂ້ອຍຄລິກໃສ່ນີ້ ແລ້ວຂ້ອຍຄລິກໃສ່ນີ້ ຖ້າເບິ່ງນີ້ ແລ້ວຂ້ອຍຄລິກໃສ່ແລ້ວມັນຈະຂຶ້ນສີແບບສະເລັກ ແລ້ວຂ້ອຍຈະມາອັນລິງນີ້ອອກ ເພື່ອບໍ່ໃຫ້ມັນລິງກັນ. ຫຼັງຈາກນັ້ນຂ້ອຍຈະມາປ່ຽນຕົວເລກນີ້ ໂດຍການທາສີກວມ ແລ້ວຄລິກຂວາເຂົ້າຟໍແມັດນຳເບີ ແລ້ວເຂົ້າເປັນເລືອກເປັນຕົວເລກໂຣແມງ. ຫຼັງຈາກນັ້ນສະຕາດ ໜຶ່ງ ຕົວນີ້ມັນຍັງຄືເກົ່າ. ຫຼັງຈາກນັ້ນຂ້ອຍຈະມາປ່ຽນນີ້ ຄລິກຂວາ ອັນນີ້ກໍຈະເປັນໜຶ່ງ ເປັນໜຶ່ງຄືເກົ່ານີ້ ພຽງແຕ່ວ່າຂ້ອຍຈະສະຕາດເປັນເລກໜຶ່ງຊື່ໆ ນະ ເຫັນບໍ່? ມັນຈະຂຶ້ນມາເລີຍ ມັນຈະບໍ່ໄດ້ລົບກວນກັນນະ. ບາດນີ້ຕົວຢ່າງ ຂ້ອຍຈະລອງພິມ ສົມມຸດອັນນີ້ບົດທີ 1 ບົດທີ 1 ຫຼືວ່າໜ້າປົກຫຍັງກໍຢ່າ ອັນນີ້ນະ ພິມໄວ້ກ່ອນ. ອັນນີ້ຄືຂ້ອຍຈະພິມເປັນສອງແຖວ ຫຼືວ່າສາມແຖວກໍໄດ້. ຕາມນີ້ຂ້ອຍຈະໂຊຕົວຢ່າງ ປຶບ ພໍພິມໄປມັນລັນແຫຼະ ຕົວນີ້ ມັນລັນໄປສີ່ຫ້າໜ້າ ແຕ່ມັນກໍຍັງໂຊເລກໂຣແມງຄືເກົ່າ. ສ່ວນບົດທີ 1 ສ່ວນໜ້າທີ 2 ມັນກໍຢູ່ເລກໜຶ່ງຂອງມັນ. ເອົາ ສົມມຸດອັນນີ້ບົດທີ 2 ນະ ດຽວຂ້ອຍພິມເນາະ ຕື່ມຍາວໆຊື່ ເພື່ອປະຢັດເວລາ. ຫຼັງຈາກນັ້ນເອັນເຕີ ລົງ ມັນຈະລັນໄປເລີຍ. ໜ້າທີ 2 ໜ້າທີ 3 ສັງເກດເບິ່ງ ໜ້າ 1 ນີ້ກໍໜ້າ 2 ນີ້ກໍໜ້າ 3 ນີ້ ມັນຈະເຫັນອອໂຕ້ມັນ. ສຳລັບວິດີໂອນີ້ຈະຂໍຈົບພຽງສ່ຳນີ້ລະ ເພື່ອໃຫ້ທຸກຄົນມາປັບ ມາເອົາມານຳໃຊ້ໃນເວລາການຂຽນບົດຈົບສັ້ນ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ ມືໃໝ່. ໂອເຄ ມື້ໜ້າຈະມາສອນວິທີການເຮັດສາລະບານອອໂຕ້.